ສາທຸເດີ. ເກົ້າ ສາທຸເດີ. ເອົາມາພີ້ກ່ອນ ມາ ກ່ອນ. ດາພວກຕັ້ງຕາຍແທ້ ນັ້ນແຫຼະ ກໍໄດ້ເວົ້ານະ ບໍ່ໄດ້ມີວຽກດຽວໃດ ຂ້ອຍກໍຮູ້ຢູ່ດອກ ຂອງຊາວໂລກ ແລ້ວວ່າໃໝ່ຂຶ້ນ ເປັນເງິນທາງ ອັນນີ້ເປັນເງິນທາງອັນໄອທີເພິ່ນເນາະ ເພິ່ນໃຫ້ທາງສະບຸນໂມທະນາທານນຳເດີ ສາທຸ ທາງເອື້ອຍເຕ້ຍເພິ່ນກໍໃຫ້ບຸນມາເນາະ ສາທຸ ໃສ່ຕົງນີ້ກ່ອນ ຂອງເຈົ້າພາບຫຼັກເນາະ ເອົາໃສ່ໂລດ ຖົງລະແສນ ທາງໂລດ 3 ແສນ ໄດ້ 30 ເອົາ ຈັກເທື່ອ ໄດ້ 30 ເຕີ 30 ພຸ້ນ ເອົາ ນິມົນພໍ່ແມ່ຄູບາອາຈານມາຈູດໃສ່ຈັກໜ່ອຍເດີ ທ່ານ ເອົາເລີຍ ມາຈັດການເລີຍ. ຄືວ່າໄປຢູ່ຂ້າງນະຫຳ ມັນເຫຼື້ອມໄດ໋ ໄປຢູ່ຂ້າງນະ ໂດຍ ໂດຍ. ເປີດແກ້ວເດີ ແມ່ອອກເດີ ເສື້ອປ່ອຍເດີ ແມ່ອອກເດີ. ບັດເວລາລະ ເວລາເພິ່ນດຶງແລ້ວເຈົ້ານັ້ນຢູ່ເດີ ມາຢູ່ຂ້າງນີ້ເປັນຫຍັງ. ເພິ່ນ ສາທຸ ສາທຸເດີ ຂໍໃຫ້ມັ່ງມີສີສຸກ. ສຸປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫະທິຕັງ ສຸຂະໂນ ສຸຈາຕຸນິຕັງ ພົມມະຈາລິສຸ ວະທັກຂິນາ ປັນຈະກຳມະ ວັດທັກຂິນາ ວັດທັກຂິນາ ມະນຸກຳມະ ປະລິທິເຕ ວັດທັກຂິນາ ກິນນານິ ກັດຕະວານະ ລະພັນຕະຕິ ປະທາກິນີ ສາທຸ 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 ອະນຸໂມທາມິ ສາທຸ ຮອດໄວ້ເນາະ. ເອົາເພາະບໍ່ ເພິ່ນຊິເອົາຂຶ້ນສອງຍອດກ່ອນ ເພິ່ນວ່າ. ລັດຢູ່ເທິງເພາະກໍໄດ້. ເອົາຈັກຍອດນີ້? ເອົາອີກຍອດໜຶ່ງບໍ່? ເອົາແມ່ອອກ ກຽມເດີ ກຽມ ກຽມໄວ້. ມື້ນີ້ຂໍໃຫ້ໄຫຼໄປຕາມນ້ຳເດີ. ສິ່ງບໍ່ງາມກໍຂໍໃຫ້ໄຫຼໄປຕາມນ້ຳເດີ. ເອົາໄປ 5,000 ບໍ່? ດຽວກ່ອນ ກ່ອນ ກ່ອນ ໃບ 5,000 ເອົາໄປ 10 ເອົາ 5,000 ດູ ສະບາຍມາ 5,000. ບໍ່ຕ້ອງເອົາປ່ຽນໃຫ້ລູກແດ່ ຄົນລະ 50 ນີ້ ເອົາໃສ່ຍອດແຕ່ພາ 50,000 ໂອ້ ກ່ອນ. ວ່າຢູ່ທາດ ນ້ຳລົມໄຟ ແປດ ນ້ຳລົມໄຟ ເອົາ ເກົ້າ ເອົາ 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 ສາທຸເດີ. ເອົາມາພີ້ກ່ອນ ມາ ກ່ອນ ຂໍແສນໜຶ່ງພີ້. ອະນຸໂມທະນາ ມາ ນັບ ໃສ່ ຂໍ 40 ເດີ. ເອົາໄປ 5,000 ເດີ. ເດີ ໃສ່ໄປ 20 ເດີ ມື້ແລງມັນອອກໂຕ 20 ແລ້ວໄດ້ ເສຍສຽງເດ້. ສອງ ສະເພາະຕັກເດີ ຖ່າຍ ກັນບໍ່ໄດ້ສັ່ງສະເພາະຕັກຖ່າຍເດີ. ສີ່ ພູດໄປບ່ອນຫຼາຍໆ ບ່ອນມັນຫ່າງພຸ້ນ. ເພິ່ນຊິຍົກຂຶ້ນສອງຍອດກ່ອນພີ່ນ້ອງ ດຽວມື້ແລງເພິ່ນຍົກຂຶ້ນອີກຍອດໜຶ່ງເນາະ ເພິ່ນຍົກຂຶ້ນສອງຍອດກ່ອນ. ຄົນມາກໍຫຼາຍຫຼາຍ. ເດີ ເດີ ສາທຸ ສາທຸ ໂອ້ ມັນຕາມ່ວນແຮງແທ້ ນີ້ແຫຼະ ບຸນນີ້ເກີດຍ້ອນບຸນຈິດໃຈຕັ້ງມະໂນຫວັງຕັ້ງຕໍ່ ຫຼັງຈາກແຫ່ມາແລ້ວເພິ່ນກໍຍົກຂຶ້ນ. ນອນ ນອນໃສລະ? ນອນຢູ່ວັດນີ້ລະ. ນອນຢູ່ບ້ານພັກ ໂຮງແຮມ. ເມື່ອເປັນຄົນ ນອນຢູ່ບ້ານ ເອີຍ ຄວາມບຸນເຮົາຕ້ອງສູ້ ເຮົາຕ້ອງທົນ ເຮົາຕ້ອງອົດ ຂັນຕິຄືຄວາມອົດທົນ. ເອົາ ຕ້ານວິລິຍະ ໄດ້ 100,000 ເອົາ ສະແດງໃຫ້ເຫັນໄດ້ 100,000 ກໍຖື ນີ້ 70 ເດີ 70. ຂັນຕິນີ້ເປັນເອກ ຈອມເອກ ຂັນຕິ ຄວາມອົດ ການໃຊ້ປັນຍາ ໃຊ້ວິລິຍະຄວາມພຽນ ໃຊ້ຂັນຕິ ເປັນປະລະມັດທຳ ເຂົ້າເຖິງໂລກ ຄົນທີ່ນຳພາຂົນຂວາຍ ເອົາ ສາທຸ ສາທຸ ໄປອອກ ສາທຸ ກ່ອນ ພໍແລ້ວ ພໍດີ ໄດ້ອອກ ບໍ່ລຸກຂຶ້ນດອກມື້ນີ້ນະ ພວກເຈົ້າໄດ້ບຸນຫຼາຍເດ້. ເລື່ອງເພິ່ນກະຈ້າງມາໃຫ້ເຈົ້າເບິ່ງຟຣີໆແລ້ວນະ ພວກເຈົ້າໄດ້ຟຣີນີ້ນະ ກິນຟຣີ ດື່ມຟຣີ ສອງ ສາມ ນ້ຳຟຣີ ສີ່ ຫ້າ ຫົກ ເຈັດ ຂອງບໍ່ຟຣີກໍມີແຕ່ໂມທະນາບຸນແມ່ເອີຍ. ມາເດີ ໂອ້ ໂອ້ ອັນນີ້ກະຊິໂມທະນານຳເລີຍນະ ໂມທະນານຳ ຈັກພັນຈັກໝື່ນມີບໍ່? ມີບໍ່? ບໍ່ມີ ຈະໄປຕິດໜີ້ ຕິດໜີ້ທຳບຸນນີ້ໄດ້ ໄດ້ນະ ໄປແທນ ໄປແທນ ຈະໄປຕິດໜີ້ ໃສລະ? ເອົາ ຜູກນີ້ ຜູກນີ້ ເອົານີ້ອີກ 100,000 ເອົາ ວິຊາ ການ ວິຊາການ ຜູກນີ້. ເພິ່ນຢາກປ້ອນຖົງນັ້ນ ຖົງນີ້ ເພິ່ນຢາກປ້ອນຕົວນັ້ນ ເຂົາປ້ອນລະຖົງໜຶ່ງນະ ຢາກປ້ອນຖົງໃໝ່ນະ. ປ້ອນດອກກ້ວຍອັນນີ້ ຢາກປ້ອນໃຫ້ອີກ ແທ້ ບໍ່ແມ່ນ ສາທຸ ໃນນາມຕາງໜ້າຜູ້ໃຫຍ່ໃຈສັດທາທຸກທ່ານ ຂໍທຳບຸນກຸສົນນີ້ ສົ່ງເຖິງຜູ້ໃຫຍ່ໃຈບຸນທຸກທ່ານເດີ ໃຫ້ກັບໄປກັບນຳໂດ ສາທຸ. 320 320 ແອບຊື້ແດງແດງເລີຍ 320 ເດ້. ເອົາສຽງແຮງໆ ແຮງໆ ເອົາໄວ້ໃຫ້ພໍ່ທ່ານ ເອົາໄວ້ ນິມົນພະອາຈານໃຫຍ່ແກ່ ເອົາໄວ້ໃຫ້ພໍ່ທ່ານ ໃຫ້ພໍ່ທ່ານເດ້ ໃຫ້ພໍ່ທ່ານນະ ຮະ ຈະໄດ້ ແລ້ວໃຫ້ພໍ່ທ່ານເດີ ໂອ້ ໃຫ້ພໍ່ທ່ານເນາະ ໃຫ້ພໍ່ທ່ານ ດຶງ ດຶງເລີຍ ດຶງເລີຍ. ຍ້າຍມາທາງ ຍ້າຍມາເດີ ຍ້າຍມາເດີ. ນີ້ໜ້ອຍກໍມານຳກັນ ນຶກ ໂອ້ ເຊັນແດ່ຫັ້ນນະ ອາຫານ ນ້ຳໝົດຢູ່ ແລ້ວຢ່າມັນກໍ ບ້າ ມາ ມາ ມາ. ໄປຈັບແດ່ລະ ໄປຈັບເຊືອກເພິ່ນແດ່ໄປ ໄປຈັບພຸ້ນແດ່ ໄປຈັບ ຈັບເພິ່ນ. ສາທຸ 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 ສຸນັກຂະຕັງ ສຸມັງຄະລັງ ສຸພະພາຕັງ ສຸຫຸນຕຸ ກັງ ສຸຂັງ ສຸມຸຫຸດໂຕ ປະທະເກ ການິກາ ຕະວານະ ປະທະເກ ສາ ປະທະເກ ສາທຸ ເອົາ ໄປໂຊກໃຫ້ໄຊໃຫ້ໝານໃຫ້ເຮງເດີ ສາທຸ ສາທຸ ໝານໃຫ້ອອກ ເອົາ ນັບແຕ່ນີ້ຕໍ່ໄປຂໍໃຫ້ມີໂຊກມີລາບ ມີໂຊກມີໄຊເດີ ບຸນກຸສົນທີ່ຜູ້ຂ້າໄດ້ທຳມາ ໃຫ້ທ່ານຜູ້ໃຫຍ່ໃຈບຸນທຸກທ່ານ. ຢ່າເຂົ້າຕັດ. ພຸ້ນນະ ປ້າ ພີ່ນ້ອງເອີຍ ຜູ້ຄົນຫຼາຍເນາະ ບັນຍາກາດພີ່ນ້ອງ ອັນນີ້ຄືບັນຍາກາດພີ່ນ້ອງ ຄົນມາຫຼາຍໆ ຍັງຍອດນີ້ພີ່ນ້ອງ ມື້ແລງພຸ້ນນະ. ເອີ ມື້ແລງ ໂດຍ ມື້ແລງເດີພີ່ນ້ອງເດີ ມື້ແລງຍອດໜຶ່ງເດ້. ກັນຍາມແລງເດີ ຫຼັງຈາກສວດພະມົງຄົນແລ້ວ ສວດພະມົງຄົນແລ້ວ ຟັງສູດຕາມມົງຄົນເທດສະຫຼອງບາລະມີແລ້ວ 7 ຫາ 8 ໂມງຈັ່ງ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າຍົກຍອດຊ່ອຟ້າຂຶ້ນສອງຊ່ອແລ້ວ ເຫຼືອຍອດເອກມື້ແລງພີ່ນ້ອງ ຫຼັງຈາກເພິ່ນຈົບພິທີເນາະ ກໍຄືຊິໄດ້ຍົກຍອດເອກຂຶ້ນພີ່ນ້ອງ ຕອນນີ້ຮຽບຮ້ອຍສອງຍອດ ຫຼັງຈາກທີ່ວ່າແຫ່ມາເນາະທຸກຄົນເນາະ. ໂດຍ ເມືອເຮືອນຫາເຂົານີ້ ໄດ້ດຶງນຳເພິ່ນຢູ່ບໍ່ຍອດ? ດຶງແລ້ວ ມາດຽວນີ້ ແຕ່ວ່າເຂົາບອກວ່າທອງໃສມຶງຢ່າເລີຍ ລືມ ເພາະວ່າໄປບອກແມ່ຈະຂຶ້ນກິນເຂົ້າ. ໂດຍ ຂອບໃຈຫຼາຍໆ ກິນໃນບ້ານເພິ່ນຫາໃຫ້ກິນເບິດມື້ມື້ນີ້. ວ່າແລ້ວວຽກຢູ່ນີ້ເນາະ. ໂດຍ ວຽກຢູ່ນີ້ລະບໍ່ໄດ້ລອງໄປໃສເລີຍ. ວ່າແລ້ວບຸນກໍຈະເຂົ້າມາ. ໂດຍ. ຄືຮອດເວນ ບໍ່ ເປັນບຸນກຸສົນນະ. ປ້າ ອີຫຼ້າ ເຈົ້າຄືໄດ້ຜັກກະໂດນມາໃສ່ຫົວນີ້ລູກ ຮະ? ບໍ່ ເຈົ້າຄືເອົາດອກຜັກກະໂດນມາປົກຫົວນີ້ ໂອ້ຍ ນີ້ ໃນຄູ່ທີ່ເສຍຫາຍ. ໂດຍ ຂໍເຟສຂໍໄລ ແມ່ນຂໍເຟສແລ້ວ. ຂໍເຟສ ແມ່ນຂໍເຟສຈ້ະ. ໂອ້ຍ ເບິ່ງ ໃສຄືມືດແທ້? ມືດເນາະ ແຕ່ວ່າມັນຊິເບິດອັນນັ້ນບໍ່ຈັກເນາະ. ເມືອມື້ນີ້ບໍ່? ມື້ແລງ ມື້ອື່ນ ມື້ອື່ນ ມື້ນີ້ບໍ່ໄດ້ເມືອ. ໃສ່ບາດແລ້ວເນາະ. ມື້ອື່ນພຸ້ນແຫຼະ. ບໍ່ທັນຢູ່ໃນບ້ານບໍ່? ເພິ່ນຂໍເຟສ ພີ່ນ້ອງ ໃຫ້ເອົາເຟສໃຫ້ເພິ່ນກ່ອນ. ແໝ ເບິ່ງຢູ່ບໍ່? ຂອບໃຈເດີ. ບໍ່ ຈ້າ ກໍບອກເຂົາເບິ່ງຕະຫຼອດ. ຂອບໃຈຫຼາຍໆ ໄດ້ບຸນຮ່ວມກັນ ຂອບໃຈເດີ. ຢູ່ດີມີແຮງ ຖ່າຍເອົາ ເປັນ FC ພີ່ນ້ອງເອີຍ. FC ເດີ FC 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 ຫຼາຍພີ່ນ້ອງ ມາທາງໃຕ້ນີ້ນະ ທາງໃຕ້ຫຼາຍໆ. ເອົາ ພີ່ນ້ອງ ມື້ນີ້ອີ່ມບຸນອີ່ມໃຈ ມື້ນີ້ທີ່ໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈສັດທາເພິ່ນເນາະ ຖືວ່າຍົກຂຶ້ນແລ້ວສອງຊ່ອພີ່ນ້ອງ ເຫຼືອອີກຊ່ອເອກນະ. ຕອນນີ້ກໍໄດ້ ເປັນຈັ່ງໃດທອງໃສ? ສະບາຍດີ. ເປັນຈັ່ງໃດໄດ້ຍົກຍອດຊ່ອຟ້າຂຶ້ນ? ທາງແມ່ເພິ່ນກໍໄດ້ ໂດຍ ສະບາຍດີ ຄັ້ງແລກເນາະ. ໂດຍ ມື້ແລງອີກເພິ່ນວ່າ ມາຍົກຂຶ້ນນຳເພິ່ນ ແມ່ນຍັງຊ່ອໜຶ່ງເດ້. 7 ໂມງ. ໂດຍ 7 ໂມງພຸ້ນແຫຼະ ຫຼັງຈາກເພິ່ນແລ້ວພິທີເພິ່ນວ່າ ຄ່ຳພຸ້ນແຫຼະ ຈັ່ງໄດ້ໄປນະ. ໂດຍ ມາເບິ່ງໝໍລຳເລື່ອງມື້ແລງນີ້ພີ່ນ້ອງ ພຸ້ນນະ ກຳລັງຕັ້ງຮ້ານທາງພຸ້ນກໍໄດ້ ປ້າເຕີພຸ້ນເດ້. ກຳລັງຫ້າງຮ້ານ ປູທາງໃດ ຮະ ສາດນະບໍ່? ມາປູສາດນັ່ງ ຊິມາປູ ນີ້ແຫຼະ ເຂົາເຈົ້າໝາຍໄວ້ເບິດແລ້ວ ຫາມາປູເດີ. ເບິ່ງແດ່ພີ່ນ້ອງ ເພິ່ນປູສາດໝາຍ ປູໝາຍ ຊິມານັ່ງນຳເດີ. ລອງໃຫ້ເພິ່ນເອົາຍັດເຂົາ ມັນຊິຖີ່ໄປເລີຍ. ແມ່ນ ເຂົາເຈົ້າໝາຍໄວ້ ຫາສາດມາປູເດີ. ຜູ້ນະ ເຂົາເຈົ້າຫ້າງພີ່ນ້ອງ. ເອົາ ເບິ່ງຫຼິ້ນບຸນແລ້ວກໍໄດ້ເບິ່ງໝໍລຳເລື່ອງພີ່ນ້ອງເອີຍ. ທາງແມ່ກໍຊິຂຶ້ນໄປຫາອາບນ້ຳສາກ່ອນ ຮ້ອນ ແລ້ວກໍຊິລົງມາໃໝ່. ແມ່ນ ໄປຫາອາບນ້ຳປ່ຽນເສື້ອຜ້າກ່ອນ. ຂຶ້ນມາອາບນ້ຳກ່ອນ. ໂດຍ ອາບນ້ຳກ່ອນ ເພາະວ່າມື້ນີ້ເຮົາກະ ເບິດມື້ແລ້ວເນາະ. ໂດຍ ເບິດມື້ ເພາະວ່າມື້ນີ້ ມື້ວານນີ້ມັນອາກາດດີມື້ວານ ແຕ່ມື້ນີ້ແບບວ່າຢາກຄືຝົນຊິຕົກເນາະ. ເອົ້າ ພີ່ນ້ອງເອີຍ ໂດຍ ຫາໝາຍໝ່ອງເດີເທິງ. ມີແລ້ວເພິ່ນໝາຍ ເພິ່ນອ້ວນຂຶ້ນເນາະດຽວນີ້. ອ້ວນແລ້ວ ເພິ່ນຢ້ານເນາະ. ແມ່ນ ອ້ວນຂຶ້ນ ບໍ່ໄດ້ມີຄວາມຄິດຫຍັງເນາະ. ມີຄວາມຄິດຫຍັງ. ບໍ່ຄືແຕ່ກ່ອນເນາະ. ເອົາ ດຽວເຮົາຊິໄປເລາະທາງພຸ້ນກ່ອນຈັກໜ່ອຍ ຊິອອກເມືອ. ປ້າ ພີ່ນ້ອງມາເບິ່ງຮ້ານໝໍລຳເລື່ອງບາດນີ້. ຮ້ານໝໍລຳເລື່ອງ ອັນນີ້ຄືເພິ່ນປູສາດໝາຍພອກແມ່ນເດ້ນີ້ພີ່ນ້ອງ. ເພິ່ນປູສາດໝາຍພອກໄວ້ນີ້ວະ. ໄປຫາມາແດ່ແມ່ ຍັງບໍ່ທັນໝູ່ໃດ. ນີ້ຄະນະເຮັດລະຄອນພີ່ນ້ອງ ຄະນະໝໍລຳເລື່ອງເພິ່ນ ຄະນະເຮັດນະຄອນ ນະຄອນວ່າຊັ້ນເນາະ. ລົດເຂົາບໍ່ທັນອອກເນາະ ກໍລົດເຂົາອອກຢູ່ ໄຄຢູ່ດອກ ມັນກໍມີຢູ່ດອກບ່ອນປູ. ຈັກເພິ່ນຊິອອກທາງໃດ? ເພິ່ນຊິອອກ ເພິ່ນເຂົ້າມາ ຈັ່ງເຂົ້າມາທາງ ເອົາ ບາດນີ້ຍ່າງມາເລາະເບິ່ງກ່ອນພີ່ນ້ອງເອີຍ. ເຮົາກໍໄດ້ ໂອ້ ມື້ນີ້ບັນຍາກາດ ຍາດຕິພີ່ນ້ອງ ຊາວບ້ານພີ່ນ້ອງ ມາຮ່ວມກັນຍົກແຫ່ຍອດຊໍ່ຟ້າມາ ແລ້ວກໍຍົກຂຶ້ນໄດ້ສອງຊໍ່ ເຫຼືອອີກຊໍ່ສຸດທ້າຍ. ໂອ້ ຄືເພິ່ນວ່າເນາະ ຕອນນີ້ກໍຂຶ້ນໄປແລ້ວພີ່ນ້ອງເອີຍ. ເຫັນບໍ່? ກໍຖືວ່າ ໄປ ດຽວໄປເລາະເບິ່ງທາງໜ້າພີ່ນ້ອງ. ດຽວພາທຸກຄົນເລາະເບິ່ງທາງໜ້າເພິ່ນ. ຄືອັນປະຕູນີ້ເນາະ ເພິ່ນບອກວ່າໄດ້ເຈາະລົງມາປະມານ 20 ເຊັນ ເພິ່ນວ່າ ໄດ້ເອົາລົງມາໃຫຍ່ລື່ນເກົ່ານະ 20 ເຊັນ. ເອົາ ນີ້ແຫຼະພີ່ນ້ອງ ຖ້າເບິ່ງບັດເພິ່ນຍົກຂຶ້ນແລ້ວ ເພິ່ນກໍຊິໄດ້ມ້າງໄມ້ຫ້າງນີ້ອອກເນາະທຸກຄົນເນາະ. ຕອນນີ້ກໍໄດ້ ອັນນີ້ເຮົາ ນີ້ ອັນນີ້ ເບິ່ງໂຕນາກພີ່ນ້ອງ ອັນນີ້ເພິ່ນພະຍານາກບໍ່ພີ່ນ້ອງເນາະ. ອັນນີ້ເພິ່ນສ້າງຂຶ້ນມາໃໝ່ພີ່ນ້ອງ ສ້າງຂຶ້ນມາໃໝ່ນະ ສາທຸ ເພິ່ນສ້າງຂຶ້ນມາໃໝ່. ນີ້ເດ້ ຖືວ່າຈັ່ງໃດພີ່ນ້ອງເອີຍ ໜ້າບຸນເນາະ ຖືວ່າມື້ນີ້ພີ່ນ້ອງເນາະ ຖືວ່າທາງສະບຸນກະອີ່ມອົກອີ່ມໃຈເນາະ ອີ່ມອົກອີ່ມໃຈພີ່ນ້ອງເອີຍ. ຖືວ່າມີຜູ້ໃຫຍ່ເພິ່ນໄດ້ມອບວຽກມອບງານເນາະ ຫຼືວ່າໃຫ້ເຮົາເປັນສະພານບຸນ ໃຫ້ທາງຜູ້ໃຫຍ່ໃຈສັດທາເນາະ ສົ່ງປັດໄຈມາໃຫ້ສະບຸນຫຼາຍທ່ານພີ່ນ້ອງ. ແຕ່ສະບຸນກໍຊື່ເພິ່ນຕັ້ງແຕ່ທີ່ເຮົາບອກມາຕັ້ງແຕ່ທີແລກພຸ້ນແຫຼະ ແຕ່ມອບຖວາຍເງິນເນາະ. ມື້ນີ້ເຮົາກໍຊິກັບກ່ອນພີ່ນ້ອງເອີຍ ໄປຫາອາບນ້ຳອາບທ່າ ບາດແລງຈັ່ງຊິລົງມາໃໝ່. ຕິດຕາມ ແລ້ວກໍໃຫ້ກຳລັງໃຈແດ່ເດີພີ່ນ້ອງເດີ. ຄລິບນີ້ຂໍຈົບສ່ຳນີ້ແຫຼະ ສຳບາຍດີ.